ເຈົ້າວ່າຊິຕິດບໍ່ນ້ອງຕົ້ນກ້າ? ຕິດແຫຼະ. ຕິດບໍ່? ໂດຍ. ເຮີ້ຍ ແມ່ນບໍ່? ຢ້ານບໍ່ຕິດຊ້ຳນະນີ້. ໝາກ ໝາກມັນຕົ້ນ ໝາກມັນຕົ້ນຫວາ? ກິນໄດ້ບໍ່ນີ້? ເອົາມາເຮັດໄດ້? ໄດ້ຢູ່. ໄດ້. ເອົາມາໜຶ້ງບໍ່ແມ່? ໜຶ້ງ. ພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ກະຢູ່ສົ້ງນ້ຳໄຫຼພີ່ນ້ອງເນາະ ຫຼືວ່າຖະໜົນຫົນທາງທາງຂຶ້ນບ້ານນ້ອງຕົ້ນກ້ານັ້ນເອງພີ່ນ້ອງເນາະ. ນ້ອງເພິ່ນຊິກັບມາແລ້ວບໍ່ເນາະ ແຕ່ໂຮງຮ່ຳໂຮງຮຽນນີ້ ເບິ່ງກ່ອນພີ່ນ້ອງເນາະ ໄປເບິ່ງກ່ອນ. ເອີບ ເອົ້າ ໃສເນາະ ຢູ່ເຮືອນຢູ່ບໍ່ເດ ນ້ອງຕົ້ນກ້າເນາະ. ໄປເນາະ ເອີບ ເລີ່ມແຫ້ງແລ້ວພີ່ນ້ອງເນາະ. ເອົາ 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 ເປັດກະບໍ່ຫຼີກເຮົາໂລດບາດນີ້. ເອີ ຢູ່ເດ້ເນາະ. ຮຶບ ຮຶບ ຮຶບ. ເອີບ ເອົາເນາະ ແລ້ວນ້ອງຕົ້ນກ້າ ເອີ ໂທ້ເນາະ. ເອີ ສະບາຍດີເດີ. ສະບາຍດີ. ໂດຍ ໂອ້ ໃສ່ບໍ່ຖອດເລີຍເນາະ ເສື້ອເນາະ. ໂດຍ. ເອີ ຊັກ ໂດຍ ຊັກແລ້ວບໍ່ ນ້ອງຊັກແລ້ວບໍ່? ຍັງ. ອ້າ ໂທ້ ແລ້ວກັນພີ່ນ້ອງເນາະ. ວ່າຊິຊັກຕອນແລງນີ້ແຫຼະ. ເອົາຕິດເອົາຕຶ້ມກ່ອນເນາະ. ຍັງບໍ່ໄດ້ອາບນ້ຳເລີຍ. ຍັງບໍ່ໄດ້ອາບນ້ຳຊ້ຳ. ມື້ເຊົ້ານີ້ອາບແລ້ວບໍ່? ອາບແລ້ວ. ຈະອາບນ້ຳຢູ່ນີ້ ຫຼືວ່າຫາບເອົາມາອາບຢູ່ພີ້? ອາບຢູ່ພຸ້ນ. ບ່ອນອັນນີ້ເລີຍເນາະ. ໂດຍ. ບ່ອນເພິ່ນປ້ຳເລີຍເນາະ. ພໍ່ຕູ້ໄປໃສເດ້ເນາະມື້ນີ້ເນາະ? ເດ້ ຜູ້ເພິ່ນມາແລ້ວຜູ້. ເອົາ ພີ່ນ້ອງເນາະ ເອົາ ສະບາຍດີທັງພໍ່ຕູ້ທັງແມ່ຕູ້ເດີເນາະ. ໂອ້ ເປັນໃດມື້ວານນີ້ກິນກ້ອຍພານແຊບບໍ່? ກິນບໍ່ໄດ້ ຊຸມຂົມ. ເອີ ມັນເນົ່າເນາະ. ເພາະໃຫ້ໝານີ້ ຂໍອະນຸຍາດ. ເອີ ໝາກໍຍັງບໍ່ກິນ. ໂອ້ ໝາກິນບໍ່? ໂອ້ ໝາກິນເນາະ. ເຊົ້ານີ້ເຂົາເກັບ ເອີ ໝູນ້ອຍ. ໂດຍ. ໝູຍັງເປັນ ໝູຊຳການີ້. ໂດຍ. ໂອ້ ລູກມັນ ເອີ ຈັບເອົາ. ເພິ່ນບໍ່ຮ້າຍບໍ່ ໝູເພິ່ນບໍ່ ຫຼືໝູຊາວບ້ານ ຫຼືໝູຜູ້ໃດ? ໝູປ່າ. ລູກໝູປ່າເນາະ. ໂດຍ. ເນາະ ລ້ຽງໄດ້ບໍ່ພໍ່ຕູ້ ໝູປ່ານີ້? ໂອ້ຍ ຢ້ານບໍ່ໄດ້ ມັນຕາຍ. ແມ່ນແນ່ເນາະ ຕາຍ ກັບໄກ່ປ່ານີ້. ເອົາ ພີ່ນ້ອງເນາະ. ນົກຂົ້ວນີ້ລ້ຽງໄດ້ ນົກຂົ້ວ. ຮະ? ນົກຂົ້ວ ນົກຂໍ້ໄດ້ໝົດ. ນົກຂົ້ວ ນົກຂໍ້ ໄດ້ໝົດ. ເປັນແນວໃດເດ້ເນາະ ບາດນີ້ ນົກຂົ້ວ ນົກຂໍ້ ຫຼາຍໆນີ້ມັນ. ອໍ ນົກຂຸ້ມບໍ່? ບໍ່ແມ່ນ ນົກຂົ້ວໃຫຍ່ ຊ່ຳໄກ່ເຮົາແຫຼະ. ອໍ ໄກ່ຕອກ ໄກ່ຕອກເນາະ. ເອີ ແບບໄກ່ຕອກນັ້ນແຫຼະ. ອໍ ແບບນັ້ນບໍ່ພໍ່ຕູ້? ແບບນັ້ນແຫຼະ ເອີ ແຕ່ວ່າເປັນຂົ້ວປ່າ. ໂດຍໆ ເນາະ. ເອົ້າ ພຸ້ນແຫຼະ ບາດນີ້ພີ່ນ້ອງເນາະ ຊິພາປ້າລຸງຍ່າງເລາະຊົມເບິ່ງເນາະ. ເອົາ ຖ້າວ່າເພິ່ງເດີພີ່ນ້ອງເດີເນາະ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າ. ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເນາະ ເອົາ ຍັງຄອງຄອຍຖ້າອີກຄືເກົ່າພີ່ນ້ອງເນາະ. ບ້ານຊ່ອງເຮືອນຊານຂອງນ້ອງຕົ້ນກ້າກະລໍຖ້າເສົາຢູ່ເນາະ. ເສົາໜ້າ 16 ເດີນ້ອງຕົ້ນກ້າເດີ. ໂດຍ. ຮູ້ຈັກຢູ່ບໍ່ໜ້າ 16 16 ເຊັນນີ້? 16 ເຊັນຫວາ? ແມ່ນ. ຮູ້ຢູ່ 16 ເຊັນ. ປະມານສ່ຳໃດ? ປະມານສ່ຳໃດ? 16 ເຊັນ ເຊັນລະ ເອົາແບບວ່າໝັ້ນໃຈ ໝັ້ນໃຈເລີຍຫັ້ນນະ. ໝັ້ນໃຈຕົວເອງໂລດເນາະ ຕອບຜິດຕອບຖືກບໍ່ເປັນຫຍັງເນາະ. ໄດ້ປະມານສ່ຳນີ້ ສ່ຳນີ້ບໍ່? ອັນລະຊິ 20 ເຊັນເລີຍເດ້. ນີ້ ຄືອ້າຍນີ້ 20 ເຊັນເດ້ນີ້. ເອີ ປະມານນັ້ນແຫຼະ ປະມານນີ້ແຫຼະເນາະ ບໍ່ສັ້ນບໍ່ຍາວ. ເນາະ ອັນນີ້ໄດ້ສະວ່າເຮັດຫຼັກຮົ້ວບໍ່ນ້ອງຕົ້ນກ້າ? ໂດຍ. ອັນນີ້ ເອົາໄວ້ຫຼັກຮົ້ວແຫຼະ ຟືນນຳ. ອໍ ເຮັດຟືນນຳ. ໂດຍ. ເນາະ ເອີ. ອັນທີ່ແບບວ່າໄມ້ໃຫຍ່ໆແຫຼະ ຊິເຮັດຮົ້ວ. ໂຕໃດໃຫຍ່ໄວ້ເຮັດຮົ້ວ ໂຕໃດໄມ້ນ້ອຍຄືຊີ້ແຫຼະ ເກັບເປັນຟືນເນາະ. ໂດຍ. ທາງນັ້ນເດ້ ທາງນັ້ນເດ້ ທາງອ້າຍຍັງບໍ່ໄດ້ຍ່າງໄປເບິ່ງ ພາອ້າຍຍ່າງໄປເບິ່ງຢູ່ເນາະ. ໂດຍ. ນີ້ລາວກໍຍ່າງປົກກະຕິຢູ່ເດ້ກັບພີ່ນ້ອງເນາະ. ຕົ້ນບັກຫຸ່ງນີ້ຮຽບຮ້ອຍເນາະ. ໂດຍ. ຕັດຖິ້ມ. ໂອ້ຍ ບັກກ້ວຍແລ້ວເນາະ. ໂດຍ. ຍັງບໍ່ແກ່ໄດ້ຊ່ຳນີ້ເນາະ ຈັບເບິ່ງໄດ້ບໍ່? ໄດ້ ໄດ້. ຢ້ານມັນຊີດມັນອັນນັ້ນ. ແໜ້ນຄັກອີ່ຫຼີພີ່ນ້ອງ ສ່ຳໄມ້. ອັນນີ້ກ້ວຍເຄືອນີ້ແກ່ແລ້ວ ຊິສຸກແລ້ວເດ້ນີ້. ນັ້ນແຫຼະ. ນີ້ກໍຍັງບໍ່ໄດ້ແກ່ນີ້ ຍັງອ່ອນຢູ່. ຍັງອ່ອນໂຕນີ້ເນາະ. ໂດຍ. ເອົາ ບັດສວນຕົງໃນເດ້ ຂອງໃຜເນາະ? ຂອງເຈົ້າຂອງດິນທີ່ ເພິ່ນແບ່ງໃຫ້ນີ້. ໂດຍ. ອັນນີ້ເກັບໄວ້ມັນແຫ້ງກໍເຮັດຟືນເນາະ. ໂດຍ. ເອົາ ນີ້ພີ່ນ້ອງເນາະ ຮອດພີ້ເດີພີ່ນ້ອງເດີເນາະ. ຮາກກອກຮາກກ້ວຍເພິ່ນດຸດຖັງອອກມາພີ້ເບິດເລີຍນີ້ເນາະ. ໂດຍ. ເອົາ ມື້ກີ້ນີ້ອ້າຍກຳລັງວ່າຊິໄປລັດຢູ່ໜ້າໂຮງຮຽນເນາະ ໄປແລ້ວວ່າໂຮງຮຽນປິດເບິດແຫຼະ ເອີຍ ວ່າ 3 ໂມງ 20 ນາທີໂລດປິດແຫຼະ ໂຮງຮຽນບ້ານເຮົາດຽວນີ້ເນາະ. ແຕ່ເກົ່າ 3 ໂມງເຄິ່ງ 4 ໂມງນີ້. ມື້ນີ້ລະຝົນ ເຫັນຝົນມັນຊິຕົກໆແຫຼະ ເຂົາເມືອ. ອໍ ອາຈານເລີຍໃຫ້ອະນຸຍາດໃຫ້ເມືອເນາະ. ໂດຍ. ເອົາເນາະ ຜ້າເສື້ອຜ້າໜ້າຜົມມາໃນໂຮງຮຽນນີ້ກະຖອດໄວ້ ພັບເປັນລະບຽບເດີບັດນີ້ເດີ. ໂດຍ. ມັນຈຶ່ງບໍ່ເປື້ອນ ເຮົາກໍໃສ່ເສື້ອຊຸດທຳມະດາເຮົາເນາະ ມັນຈຶ່ງບໍ່ເປື້ອນ ໂດຍ ເວລາເຮົາໄປຫຼິ້ນນຳໝູ່ນຳຫຍັງຫັ້ນນະ. ໂດຍ. ເນາະ ຖອດເກັບໄວ້ເສື້ອຂາວເນາະ. ຍັງສອງໂຕຄືເກົ່າບໍ່ເສື້ອຂາວ? ສອງໂຕ ສາມ. ສາມບໍ່? ໂດຍ. ໂອ້ ດີໆເນາະ ອ້າຍຊື້ມາໃຫ້ສອງໂຕເນາະ ແຂນສັ້ນແຂນຍາວ ແລ້ວກາງເກງຂາຍາວໂຕໜຶ່ງ. ໂດຍ. ແລ້ວກະລອງເທົ້າຜ້າໃບ ຫຼືວ່າເກີບມັນໃສ່ຢູ່ບໍ່? ໃສ່ໄປຢູ່ບໍ່? ບໍ່ໄດ້ໃສ່ ເພາະວ່າຍັງ ອາກາດຍັງບໍ່ໜາວເທົ່າໃດ. ອາກາດຍັງບໍ່ໜາວຄັກປານໃດ ກໍເລີຍຍັງບໍ່ໄດ້ໃສ່ເນາະ. ໂດຍ. ເອົາ ສຸດແລ້ວແຕ່ນ້ອງເພິ່ນພີ່ນ້ອງເນາະ. ທາງອ້າຍນີ້ບໍ່ໄດ້ ທາງອ້າຍນີ້ຕ້ອງໃສ່ເດ້ ເພາະວ່າຂັບລົດຈັກໄປມາມັນເຢັນ. ໂດຍ. ຕາມຈິງຕ້ອງມີຖົງມື ແຕ່ວ່າຖົງມືອ້າຍຫາຊື້ແບບຂີ່ມໍໄຊບໍ່ໄດ້ເນາະ ຕ້ອງໄດ້ສັ່ງ. ບ່າວເຜິ້ງບໍ່ກ້າສັ່ງພີ່ນ້ອງເນາະ ສັ່ງແລ້ວຢ້ານເພິ່ນບໍ່ຝາກມາໃຫ້. ຕົ້ນບັກນາວບໍ່ນີ້? ໂດຍ. ຕົ້ນບັກນາວບໍ່? ຕົ້ນບັກນາວ. ແມ່ນ ຕົ້ນບັກນາວພີ່ນ້ອງເນາະ. ຕົ້ນບັກນາວ. ໂອ້ ຂາຍລາຄາດີເດ້ຢູ່ໄທນີ້ ບັກນາວນີ້ລູກລະ 5 ບາດ 10 ບາດພຸ້ນເດ້ ນ້ອງຕົ້ນກ້າເອີຍ. ໂດຍ. 10 ບາດຕໍ່ 6000 ເນາະ. ແມ່ນ 10 ບາດຕໍ່ 6000 ບໍ່? ແມ່ນແຫຼະ 10 ບາດຕໍ່ 6000. ເມື່ອກ່ອນນີ້ 5000 ນີ້ຕໍ່ 20 ບາດ. ໂດຍ. ດຽວນີ້ 6 ບາດ 10 ບາດຕໍ່ 6000. ໂດຍ. ເນາະ 20 ບາດກະ 20 ບາດ 20 ບາດ 12 20 ບາດ 12000 ກີບພີ່ນ້ອງເນາະ. 100 ໜຶ່ງເດ້ຊະ? 100 ໜຶ່ງກະ 60 ບາດ 60 ພັນ. ບໍ່ແມ່ນໄດ໋ນີ້ ຕ້ອງ 10 ບາດຕໍ່ 60 65 65 6500 6500 10 ບາດຕໍ່ 6500. ໂດຍ. 6500 ກີບກັບ 6700 ກີບນີ້ແຫຼະເນາະ ແລ້ວແຕ່ເຣດເງິນແຕ່ລະມື້ແຕ່ລະເວັນ. ຂຶ້ນປັນແມ່ນວ່າ ພຸ້ນໂລກພີ່ນ້ອງເນາະ. ໃສ ນັ່ງສະບາຍຈິບກາແຟນຳພໍ່ຕູ້ເນາະ. ໂດຍ. ເຂົານັ່ງທີ່ນີ້ ເຂົາຕຳໝ້ຽງບັກຫຸ່ງ. ອໍ ຕຳໝ້ຽງບັກຫຸ່ງຢູ່ນີ້ບໍ່? ໂດຍ. ໄທບ້ານນີ້. ອໍ ເພິ່ນມານັ່ງຫຼິ້ນບໍ່ພໍ່ຕູ້? ເພິ່ນວ່າແນວໃດ? ເພິ່ນມາເຫັນແລ້ວເພິ່ນວ່າແນວໃດ? ເພິ່ນວ່າ ໂອ້ ສະອາດ. ນີ້ແຫຼະສິ່ງທີ່ ສະອາດລະຄັກ ຕ້ອງການພີ່ນ້ອງເນາະ. ສະອາດຈັ່ງຊີ້ ຕາເບິ່ງຕາແຍງເນາະ. ນີ້ແຫຼະ. ຕອນໃນຍາມໜາວນີ້ກະຫາຜ້າມາກາງ ແລ້ວກະນັ່ງຜິງໄຟໄດ້ນີ້. ໂດຍ. ໂລ່ງໆ ຊິແນມເບິ່ງດາວພີ່ນ້ອງເນາະ. ຄັກແລ້ວນ້ອງຕົ້ນກ້າ ແຕ່ມື້ນີ້ຄືຝົນຊິຕົກຊ້ຳມື້ນີ້ເນາະ. ໂດຍ. ເອົາ ທາງອ້າຍກະຊິຟ້າວເກັບພາບບັນຍາກາດໃຫ້ປ້າລຸງຜູ້ໃຫຍ່ FC ໄດ້ເບິ່ງ ແລ້ວກະຟ້າວລົງເມືອເນາະ ບ່ອນພັກບ່ອນເຊົາ ຢ້ານຝົນຕົກເນາະ. ເສື້ອກັນຝົນບໍ່ໄດ້ຕິດລົດໄປຊ້ຳມື້ນີ້. ຊື້ໃນຮ້ານຄ້າທົ່ວໄປກະຍາກຊ້ຳເນາະ ຕ້ອງໄດ້ໄປຊື້ຢູ່ຮ້ານທີ່ແບບວ່າເພິ່ນຂາຍປະຈຳເນາະ. ໜ້ອຍນັກຊິມີເສື້ອກັນຝົນນີ້. ມື້ວານນີ້ອ້າຍວ່າຊິເມືອ ບໍ່ໄດ້ເມືອຊ້ຳວານນີ້ ນ້ອງຕຸກາເອີຍ. ໂດຍ. ລົດໄປປ່ຽນເບຣກລົດມື້ນີ້ກະເຈັບໜັກໄປອີກມື້ນີ້ກະໄດ້. ໂດຍ. ເອົາ ຕົ້ນບັກລຳໄຍນີ້ມັນກະເປັນໝາກຢູ່ບໍ່ພໍ່ຕູ້ນີ້? ແມ່ນ. ບໍ່ມີໄມ້ກວາດບໍ່? ໄມ້ກວາດ ໄມ້ກະພອຍກະບໍ່ມີເນາະ. ໂອ້ ແລ້ວກັນ. ໄມ້ກວາດໃນເຮືອນກະຢູ່ໃນເຮືອນເນາະ. ແຍກກັນພີ່ນ້ອງເນາະ ຈຶ່ງສະອາດ. ໄດ້ຫຍັງກິນເຂົ້າແລງມື້ນີ້ ນ້ອງຕົ້ນກ້າ? ໄດ້ກິນຜັກທີ່ແມ່ຕູ້ປູກ ແລະ ກິນກັບໄຂ່. ໃຫຍ່ແລ້ວບໍ່? ພໍກິນແລ້ວບໍ່ຜັກ? ໃສເບິ່ງ ໄປເບິ່ງຢູ່ຫັ້ນເນາະ ມີຜັກຫຍັງແດ່ລະ? ຍ່າງກ່ອນ ເຈົ້າຍ່າງກ່ອນເນາະ. ໂດຍ. ເຈົ້າເປັນເຈົ້າບ້ານ ເຈົ້າຕ້ອງພາເບິ່ງພາຊົມໄດ໋ເນາະ ໃຫ້ອ້າຍຍ່າງກ່ອນນີ້ມັນບໍ່ແມ່ນໄດ໋ນີ້. ໂດຍ. ຫົດຜັກເປັນຢູ່ບໍ່ເຈົ້າກໍໄດ້? ເປັນຢູ່. ແຕ່ມັນຍັງປຽກຢູ່ ບໍ່ຫົດກໍຢ່າເນາະ. ໂດຍ. ຮາກມັນຊິເນົ່າໄດ໋. ໂດຍ. ຍາມນີ້ລະຍາມຝົນຕົກ. ເອົາໄດ້ແມ່. ຍັງບໍ່ທັນປູກບໍ່ແມ່ ຫຼືປູກແລ້ວ? ກໍຫວ່ານມື້ວານ ມື້ເຊົ້ານີ້. ຜັກຫອມບໍ່ແມ່ນີ້? ໂດຍ. ຖ້າວ່າຝົນຕົກນີ້ເຮົາຫວ່ານບໍ່ໄດ້ເດ້ເນາະ. ໂດຍ. ຕ້ອງໃຫ້ມັນແຫ້ງກ່ອນຈຶ່ງຫວ່ານແມ່ເນາະ. ແລະ ຢາກໄດ້ອັນນັ້ນ ຜັກບົວ ປູກ ມັນບໍ່ມີເດ້ ຜັກບົວ. ຜັກບົວມີສ່ຳນັ້ນເນາະ. ໂດຍ. ຕາຍ ບໍ່ຕິດອີກ. ເຮົາຕ້ອງເອົາຫົວມັນບໍ່ມາປູກຜັກບົວນີ້. ຫົວມັນລູກ. ໂດຍ ເບິ່ງ ຖ້າວ່າລູກເຫັນແລ້ວຊິອັນນັ້ນມາໃຫ້ເບິ່ງ. ໂອ້ ຕົ້ນບັກລຳໄຍນ້ອງຕົ້ນກ້ານີ້ ຂຸດເອົາໄປປູກ. ໂດຍ. ມີສຽມບໍ່? ປູກຕາມແຄມ ມີ ຕາມຫຼັກນະ. ຝັງຕາມຂອກຕາມແຄມນີ້ຊິດີກວ່າເນາະ ດີກວ່າຖິ້ມຊື່. ໃຊ້ສຽມມາ ຫາສຽມມາເບິ່ງຢູ່ຫະເນາະ ກົນເປັນຢູ່ບໍ່ເນາະ? ເບິ່ງກ່ອນ ເບິ່ງນັກຮຽນຫ້ອງ ມ.1 ນີ້ກ່ອນ. ມ.1 ອັນ ກົນຕົ້ນໝາກລຳໄຍບໍ່ເປັນນີ້ບໍ່ໄດ້ເດ້ນີ້ເນາະ. ເອົາ ເລີ່ມລົມໜາວມາແລ້ວພີ່ນ້ອງເອີຍເນາະ. ເອົາ ຊິໃຫ້ນ້ອງ ຊິສອນນ້ອງເພິ່ນກົນຕົ້ນໄມ້ຕົ້ນຕອກໄປປູກ. ກົນເປັນບໍ່? ກົນເປັນບໍ່? ເປັນຢູ່. ເອົາລອງເບິ່ງ ເອົາເບິ່ງ. ສັບລົງຊື່ໆກ່ອນ ມັນຊິຖືກຮາກມັນ. ສັບລົງຊື່ ໆ. ໄດ້ແລ້ວ. ໄດ້ແລ້ວບໍ່ຊັ້ນນະ? ໂດຍ. ສັ່ນແທ້ ຫ່ານ. ໂອເຄ ໄປ ປູກໃສ ປູກໃສ ເຈົ້າຢາກປູກໃສ? ປູກແຖວນີ້ແຫຼະ. ມັນຊິຕິດຢູ່ບໍ່ເດ້ເນາະ ເບິ່ງຄົນປູກໝາກກັນລຳໄຍກ່ອນພີ່ນ້ອງເນາະ. ນີ້ໆ ປູກເອົາແລ້ວແຕ່ສຸດແຕ່ເຈົ້າ ເຈົ້າຊິປູກໃສກໍໄດ້. ຊື່ແລ້ວບໍ່? ໃສ ໃສ ອາດຊິເລັງເບິ່ງໃຫ້ເດີ. ເອົາຫັ້ນແຫຼະ ເພື່ອມັນໃຫຍ່ ມັນຊິບິດອອກໄປດິນເພິ່ນເນາະ. ໂດຍ. ຢູ່ດິນເຮົາດີທີ່ສຸດແລ້ວເນາະ. ພາຍອະນາຄົດພາຍພາກໜ້າ ຈັ່ງບໍ່ມີຜິດ ບໍ່ມີຖຽງກັນພີ່ນ້ອງເນາະ. ຜິດຖຽງກັບຂ້າງບ້ານນີ້ ໂອ້ ບໍ່ມ່ວນແທ້ໆເດ້. ແມ່ນບໍ່ນ້ອງຊາຍ? ໂດຍ. ໂອ້ ຊິຕິດຢູ່ບໍ່ເດ້ນີ້ເນາະ. ເຈົ້າວ່າຊິຕິດບໍ່ນ້ອງຕົ້ນກ້າ? ຕິດແຫຼະ. ຕິດບໍ່? ໂດຍ. ເອີຍ ແມ່ນບໍ່? ຢ້ານບໍ່ຕິດຊ້ຳນະນີ້. ຢ້ຽມ ນັ້ນລະ ບໍ່ຕ້ອງໃຫ້ມັນແໜ້ນດອກ ແໜ້ນນັ້ນກໍຊິຫາຍໃຈບໍ່ອອກ. ຕົ້ນໄມ້ຫາຍໃຈບໍ່ອອກພີ່ນ້ອງເອີຍເນາະ. ເອົາ ຍາມມື້ເຊົ້ານີ້ໝອກຄືຊິຫຼາຍບໍ່ເວົ້າເນາະ ພູນີ້ເນາະ. ໂດຍ. ແນມໄປນີ້ບໍ່ເຫັນຫົວພູຊ້ຳບໍ່ຈັກອັນນີ້ເນາະ. ເປັນໃດ ເປັນໃດ ອັນເຮືອນຊານບ້ານຊ່ອງ ມັນຝົນເຊົາຮົ່ວແລ້ວບໍ່? ມັນກໍມີ ຮົ່ວ ໂອ້ ເພິ່ນບໍ່ມີໄມ້ກວາດແຂງເນາະ. ໂດຍ. ໄມ້ກວາດແຂງທາງນີ້ບໍ່ຄ່ອຍເຫັນເດ້ພີ່ນ້ອງ ຖ້າວ່າຢາກໄດ້ຕ້ອງຊື້ມາແຕ່ພຸ້ນ ທາງເຊໂນພຸ້ນ. ໂດຍ. ບ້ານເພິ່ນນີ້ໃຊ້ ສ່ວນມາກຊິເອົາໄມ້ໄຜ່ມາມັດໆໆລວມກັນແລ້ວກໍກວາດ. ເອົາ ມື້ແລງນີ້ໄດ້ຫຍັງກໍກິນ ໄດ້ໄຂ່ກັບຜັກບໍ່ມື້ແລງນີ້? ໂດຍ. ວ່າຊິຕົ້ມຜັກແຫຼະ. ຕົ້ມຜັກ ໂດຍ ກິນກັບໄຂ່ເນາະ. ໂດຍ. ປາກະປ໋ອງເດ້ ປາກະປ໋ອງເດ້ ເບິດແລ້ວບໍ່? ຍັງ ປາກະປ໋ອງ ແຕ່ມີຍັງບໍ່ມີ? ໂດຍ ຍັງ ແຕ່ມີບໍ່ຄ່ອຍໄດ້ກິນ. ສ່ວນຫຼາຍລູກຂອງສາວນ້ຳນ້ອງ. ໂດຍ ເພິ່ນມາກິນເນາະ. ໂດຍ. ຫຼານມາກິນ. ເອົາໝີ່ກິນຫຼາຍກໍບໍ່ດີ ໝີ່ກໍໄດ້ເດີ. ໂດຍ. ບາງມື້ກິນກໍໄດ້ ຖ້າວ່າມັນບໍ່ມີອາຫານກິນອີ່ຫຼີກໍຈຳເປັນຕ້ອງລວກ ແລ້ວກໍເອົາເຂົ້າລົງໂລດແລ້ວເນາະ. ສົດບາດນີ້. ທາງອ້າຍກໍເຄີຍເຮັດກິນເດ້ ແບບນັ້ນກໍໄດ້ເນາະ ບໍ່ແມ່ນວ່າຊິກິນຫຼູຢູ່ແພງໃດເນາະ. ໂດຍ. ກິນທຸກກິນຍາກຄືກັນນີ້ແຫຼະ ແຕ່ຍັງນ້ອຍກໍໄດ້ເນາະ ແຈ່ວບັກພອກບັກພິກຄືກັນນີ້ແຫຼະເນາະ. ຜັກຫຍ້າຄາຫຸ່ນນີ້ແຫຼະ ບໍ່ໄດ້ກິນຫຼູຢູ່ສະບາຍດອກເນາະ. ຄູ່ມື້ນີ້ກໍຍັງບໍ່ສະບາຍນ້ອງຕົ້ນກ້າເອີຍເນາະ. ໂດຍ. ຍັງລຳບາກຄືເກົ່າເນາະ. ໂດຍ. ແຕ່ໄຄຂຶ້ນມາໜ້ອຍໜຶ່ງເນາະ ບໍ່ໄດ້ສໍ້ພໍ່ສໍ້ແມ່ຫັ້ນນະ. ໂດຍ. ເນາະ ວ່າບໍ່ສໍ້ກໍບໍ່ໄດ້ເດ້ເນາະ ຍາມເຮົາບໍ່ມີອີ່ຫຼີກໍຍາກເພິ່ນຄືເກົ່າເນາະ. ໂດຍ. ສີ່ຊາ 50 ເນາະ. ໂດຍ. ພໍຊ່ວຍເຫຼືອແບ່ງເບົາໄດ້ຢູ່ ຍາມເຮົາມີເຮົາກໍໃຫ້ເພິ່ນ. ໂດຍ. ຫັ້ນແຫຼະ ຍາມເຮົາບໍ່ມີກໍຂໍເພິ່ນ ພີ່ນ້ອງເນາະ. ເອົາໜຶ້ງເຂົ້າບໍ່ມື້ນີ້ ໜຶ້ງເຂົ້າແລ້ວບໍ່? ໂດຍ. ຜັກຫຍັງອັນນີ້? ຜັກຫຍັງ? ແມ່ນແຫຼະ. ຜັກຫຍັງວະ? ໝາກ ໝາກມັນຕົ້ນ ໝາກມັນຕົ້ນຫວາ? ກິນໄດ້ບໍ່ນີ້? ເອົາມາເຮັດໄດ້? ໄດ້ຢູ່ ໄດ້. ເອົາມາໜຶ້ງບໍ່ແມ່? ໜຶ້ງ ຊຸບກິນເນາະ ຊຸບຄືມະເຂືອນີ້ເນາະ. ເຮົາກໍຮູ້ໄດ໋ນີ້ພີ່ນ້ອງເນາະ ຊຸບໝາກມັນຕົ້ນ. ໂອ້ ຄົນໂບລານເຂົາແຕ່ກີ້ເພິ່ນພາກິນໄປແບບນີ້ເນາະ. ໂດຍ ຄົນບໍ່ຮູ້ກໍບໍ່ຈັກກິນອີ່ຫຼີເດ້ເນາະ. ເອົ້າ ຕົ້ນໝາກໄຂ່ນີ້ກໍໄວ້ເຮັດຮົ່ມຊະເນາະ. ໂດຍ. ໂອ້ຍ ມີເປຈັກອັນໜຶ່ງຜູກນີ້ເນາະ ຕົງໂຕະຕົງຕົ້ນນີ້ຄັກແຫຼະ. ໂດຍ. ຮັກກັນຊິຂວາງທາງເດີນເພິ່ນແຫຼະນີ້ເນາະ. ໂດຍ. ເຮັດໂຕະໄມ້ ໂຕະໄມ້ມົນໆຢູ່ນີ້ອ້ອມນີ້ ກໍນັ່ງຢ່ອນຂາຫຼິ້ນນີ້ຄັກແຫຼະ. ເດ້ ນີ້ໃຜຊິກິນໝາກໄຂ່ນີ້? ມັນຫຼົ່ນ. ເຈົ້າກໍກິນຢູ່ບໍ່? ບໍ່. ບໍ່ໄດ້ກິນແຕ່ເຫິງເດ້ໝາກໄຂ່ນີ້ ແຕ່ຢູ່ບ້ານລະພັນພຸ້ນພີ່ນ້ອງເນາະ. ແຕ່ກ່ອນນີ້ກິນຢູ່ ແຕ່ດຽວນີ້ບໍ່ໄດ້ກິນເລີຍ ບໍ່ຄ່ອຍເຫັນຕົ້ນມັນ. ທາງຝັ່ງໄທເພິ່ນກໍບໍ່ນິຍົມກິນກັນພີ່ນ້ອງເນາະ ໝາກໄຂ່ນີ້ກໍໄດ້. ມັນບໍ່ຄ່ອຍໄດ້ແຊບ. ມັນບໍ່ຄ່ອຍແຊບປານໃດເພິ່ນວ່າ. ແຕ່ບາງຄົນບັດວ່າແຊບກໍວ່າແຊບ ໄດ້ກິນຮອດກັບເຂົ້າບາງຄົນກໍໄດ້. ໂດຍ. ຜູ້ເຖົ້າເຂົາແຕ່ກີ້ເພິ່ນກິນກັບເຂົ້າໄດ້ໝາກໄຂ່ນີ້. ລູກກໍຄືລູກທໍ້ຊ້ຳພີ່ນ້ອງເນາະ. ມັນບໍ່ມີງູບໍ່ລະ? ໂດດໃສ່ຕານີ້ພໍແຮງອີກນີ້ເນາະ. ເດ້ສະ ຕົ້ນອັນນີ້ເດ້ ຂອງໃຜສະນີ້? ຕົ້ນນີ້ນະ. ບໍ່ແຫຼະ ນີ້ຕົ້ນໄມ້ເດ້ ກະຖາງນີ້. ຕົ້ນຂອງພໍ່ເຖົ້າ. ຜັກສະລະແໜ່ ຫຼືວ່າຜັກຫອມເສີມພີ່ນ້ອງເນາະ ງາມຊ້ຳ ສອງຕົ້ນກໍໄດ້. ມີຕົ້ນໝາກມີ້ ຕົ້ນໝາກມ່ວງ ຕົ້ນລຳໄຍເນາະ. ໂດຍ. ຕົ້ນຫຍັງຊັ້ນນະ? ຕົ້ນກະບໍ່ຮູ້ຄືກັນ. ຕົ້ນຄືໃບຂ່າເດ້ ຕົ້ນຫຍັງນະເນາະ? ໂດຍ. ຕົ້ນຫຍັງພໍ່ຕູ້? ຕົ້ນຄືໃບຂ່ານີ້ເດ້ນີ້. ມັນເຄືອ. ແມ່ນນະ? ນີ້ນະ ນີ້ ຕົ້ນເປັນໃບນະ. ແມ່ນ. ຫວານຕົວນີ້. ຫວານບໍ່? ໝາກລຳໄຍ. ບໍ່ ຕົວນັ້ນ ຕົວນັ້ນ. ຫວານ. ຫວານ ເອົາໄວ້ເຮັດຫຍັງເດ້ນີ້ເນາະ? ແບບ ຫວານ. ໂດຍ ດຽວຫວານ ເຈັບຫຼັງເຈັບແອວຊີ້ບໍ່? ເຈັບຫຼັງເຈັບແອວ. ໂດຍ ໂດຍເນາະ. ເອົາ ມັນຊິເປັນພືດສະໝຸນໄພ ຫຼືວ່າເປັນຢາອີກພີ່ນ້ອງເນາະ. ແຕ່ພໍ່ກໍຍັງບໍ່ທັນໃຊ້. ຍັງບໍ່ເຄີຍໃຊ້ຈັກເທື່ອເນາະ. ຖ້າວ່າຄົນແຕ່ກີ້ນີ້ເພິ່ນຊິຮູ້ໄດ໋ ຕົ້ນໄມ້ຕົ້ນຕອກເປັນຫວານເປັນຢາເບິດອີ່ຫຼີເດ້ເນາະ ພໍ່ຕູ້ເນາະ. ແຕ່ຄຸມື້ນີ້ ໂອ້ຍ ຍ່າງກໍຈະມັນທັງຕາກັນ ຍັງບໍ່ຮູ້ນະວ່າຕົ້ນຫຍັງ. ເອົາເນາະ ເວົ້ານົວຫົວມ່ວນກັນເລັກນ້ອຍ ກໍຊິໄດ້ພຸ້ນແຫຼະ ຕ່າວຄືນລົງໄປຫາບ່ອນພັກບ່ອນເຊົາກ່ອນເນາະ. ໂອ້ຍ ໄດ້ເດ້ ທາງບ່າວບຸນກັບລຸງຈັນເພິ່ນຂຶ້ນມາແລ້ວບໍ່ມື້ນີ້ເນາະ? ຂຶ້ນມາຖ້າເພິ່ນຢູ່ນີ້ພີ່ນ້ອງເນາະ ຍັງບໍ່ທັນມາຢູ່. ເອົາ ພຸ້ນແລ້ວ ເພິ່ນຊິໄດ້ພົບພໍ້ກັນຢູ່ບ່ອນພັກບ່ອນເຊົາພຸ້ນແຫຼະພີ່ນ້ອງເນາະ ທາງບ່າວບຸນສາລະວັນ ແລະກະທາງລຸງຈັນເຮົາເນາະ. ເອົາ ມື້ນີ້ເພິ່ນກໍໄດ້ເດີນທາງກັນຂຶ້ນມາເນາະ ແວະກິນເຂົ້າຢູ່ເຊໂນ ອີກຈັກເຄິ່ງຊົ່ວໂມງກໍໜ້າຊິຮອດ ຖ້າວ່າຢ່າງຊ້າເດ້ພີ່ນ້ອງເນາະ. ປົກກະຕິປານນີ້ກໍຮອດແລ້ວລະເນາະ ແຕ່ວ່າເພິ່ນແລ່ນຂຶ້ນບ້ານສະແລວເລີຍກໍບໍ່ຈັກເນາະ ບ້ານໜອງສອນພຸ້ນ. ແຕ່ວ່າ ຟັງເບິ່ງວ່າເພິ່ນຊິແວະເຂົ້າມາຫານ້ອງຕົ້ນກ້າບໍ່ມື້ນີ້ ຫຼືວ່າເພິ່ນແວ່ບ້ານນ້ອງວິເດ້ເນາະ. ເອົາ ລຸ້ນເບິ່ງນຳກັນພີ່ນ້ອງເນາະ. ຈັ່ງໃດກໍຢາກໃຫ້ທາງທີມງານເຮົາເຂົ້າມານີ້ແຫຼະ ມາຊົດຊ່ວຍເບິ່ງແຍງເນາະ ບ້ານຊ່ອງເຮືອນຊານຂອງນ້ອງຕົ້ນກ້າ ເພາະວ່າມີອີກຫຼັງໜຶ່ງກໍຄືບ້ານນ້ອງອາເຈືອງເນາະ. ບ້ານນ້ອງອາເຈືອງກໍຫາກໍໄດ້ເສົາກັບເສົາຫົກຕົ້ນພີ່ນ້ອງເນາະ ໄດ້ເສົາດິນກັບເສົາໄມ້. ຢ່າງອື່ນກໍຍັງຂາດເຫຼືອອີກບັກຫຼາຍພີ່ນ້ອງເນາະ. ທາງບ້ານນ້ອງຕົ້ນກ້າກໍໄດ້ແຕ່ດິນກັບເສົາເນາະ ກັບບ່າເສົາເນາະ ເງິນນຳບ່າວເຜິ້ງກໍໄດ້. ຈັກຊິເຫຼືອເທົ່າໃດ ຈັກຊິບໍ່ພໍເທົ່າໃດເນາະ. ໜ້າຊິພໍຢູ່ເນາະ ມີເສົາໄມ້ຫົກຕົ້ນກັບບ່າເສົາອີກຫົກ ໜ້າ 18 ຜູ້ໃດເນາະ ຕົກສັ່ງໄດ້ສັ່ງໜ້າ 18 ແລ້ວກະໃຫ້ເພິ່ນບາກໃຫ້ອີກ 60 ເຊັນພີ່ນ້ອງເນາະ. ໂອ້ຍເນາະ ຈັກຊິລາຄາຕົ້ນເທົ່າໃດ ເສົາເທົ່າໃດເດບາດນີ້ເນາະ. ເອົາ ລຸ້ນເບິ່ງນຳກັນອີກພີ່ນ້ອງເນາະ ບໍ່ຍາກດອກ ຖາມລາຄົງລາຄານຳນ້ອງຊາຍ ກໍເປັນບ່ອນເຮັດອຸປະກອນກໍ່ສ້າງຢູ່ເນາະ. ພໍລົດກໍລົດ ພໍແຖມກໍແຖມ ລາວກໍໄດ້ເນາະ ສົ່ງໃຫ້ຟຣີອີກບາງເທື່ອກໍໄດ້ພີ່ນ້ອງເນາະ. ເອົາເນາະ ມີເພື່ອນຊິດມິດສະຫາຍແບບຊີ້ກໍເນາະ ດີເນາະ ແຕ່ກໍມັນອາດຊິບໍ່ດີຕໍ່ໂຕເພິ່ນກໍມີເນາະ. ເອົາ ເພິ່ນກໍຊິຄິດວ່າມັນດີແຫຼະເນາະ ເພິ່ນຈັ່ງຊິຕື່ມຊິແຖມໃຫ້. ເອົາ ເວົ້າກັນຫຼາຍຢ່າກັນຫ່າງພີ່ນ້ອງ ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນເດີ ບັດນີ້ນ້ອງຕົ້ນກ້າເດີ. ໂດຍ. ເນາະ ໄປ ອ້າຍໄປກ່ອນຊະເນາະ ເອົາຕຶ້ມມາບັດນີ້ເນາະ. ໂດຍ ເຮັດແນວໃດ ເຮັດແນວໃດ ກ່ອນລາປ້າລຸງເດ ເຮັດແນວໃດ? ໂດຍ ສະບາຍດີເດີ. ໂດຍ ເນາະ ເກືອບລືມເນາະ ມາກໍເກືອບລືມ ສະບາຍດີເນາະ. ໂອ້ ອັນນີ້ຕ້ອງສຳຄັນໜ້ອຍໆເນາະ. ໂດຍ. ເວລາເຫັນທີມງານເຂົ້າມາ ເພິ່ນຍ່າງຖືກ້ອງເຂົ້າມານີ້ ຕ້ອງສະບາຍດີເພິ່ນໂລດເດີ ໂດຍ ເນາະ ມັນເປັນມາລະຍາດໄດ໋ເນາະ. ເອົາ ໂດຍ ໄປກັບກັນເດີ ພໍ່ຕູ້ແມ່ຕູ້ເດີເນາະ. ໂດຍ ສະບາຍດີເຈົ້າ. ໂດຍ ເຮົາເປັນເດັກນ້ອຍ ເຮົາຕ້ອງໄຫວ້ຜູ້ໃຫຍ່ກ່ອນເນາະ. ເຮົາບໍ່ຕ້ອງໃຫ້ຜູ້ໃຫຍ່ໄຫວ້ເຮົາກ່ອນເດີນ້ອງເດີ. ເບິ່ງເຮົາແຫຼະ ເວລາຊຸມອ້າຍເຂົ້າມາມັນເປັນແນວໃດເນາະ. ໂດຍ ເອົາ ຢູ່ດີມີແຮງ ພໍ່ຕູ້ແມ່ຕູ້ ໄປກ່ອນບາດນີ້ເນາະ. ໄປພີ່ນ້ອງເນາະ ຂອບບຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທຝັ່ງລາວຝັ່ງໃດກໍຕາມແຕ່ພີ່ນ້ອງເນາະ. ຂອບມຸກຂອບໃຈທີ່ເຂົ້າມາຮັບມາຊົມຊ່ອງບ່າວເຜິ້ງເຄີຍຫຼາຍເນາະ ຢູ່ດີມີແຮງ. ເອົາ ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.